ສະບາຍດີພີ່ນ້ອງ ຍິນດີເຂົ້າສູ່ຊ່ອງຜູ້ໄທ Channel ພີ່ນ້ອງ. ມື້ນີ້ແມ່ພຸດຊິມາເຮັດແກງເຫັດພີ່ນ້ອງ. ນີ້ໄລ່ເຫັດມາ ນີ້ເຫັດເຜິ້ງ ພໍດີຈົນລົ້ນກະຕາດເລີຍ ຕາດໜ້ອຍໜຶ່ງ. ມື້ນີ້ເຜິ້ງຫຍັງເອີ້ນ ເຜິ້ງຄາມບໍ? ນີ້ມີສອງຊະນິດຢູ່ໃນນີ້. ນີ້ມີເຫັດເຜິ້ງ ອັນນີ້ເຫັດເຜິ້ງບານ ນີ້ເຫັດເຜິ້ງຂົມ ອັນນີ້ແມ່ນເຫັດເຜິ້ງຂົມ. ແມ່ພຸດເອີ້ນເຫັດເຜິ້ງຂາລາຍ ເຜິ້ງຂານົກຍູງ ຂາຍາວໆ ເຜິ້ງໂຕນີ້ ວ່າຊິມາເຮັດແກງ ແກງເຫັດເຜິ້ງກິນແລງ. ເບິ່ງຢານີ້ຝົນຕົກແຮງໆ ພີ່ນ້ອງ ເທິງຝົນເທິງລົມ ຕົກແທ້ຕົກວ່າ. ຊິໃສ່ບັກແຂ້ງນຳ ແກງເຫັດໃສ່ບັກແຂ້ງ ໃສ່ຜັກແຂ້ງ ໃສ່ຜັກນາງເລີດ ຜັກຂະແຍງ ໃສ່ບັກແຂ້ງໃຫ້ມັນຊິນົວໆ ໃສ່ບັກແຂ້ງມັນນົວດີໄດ໋ພີ່ນ້ອງ ແກງເຫັດ. ຢ້ານມັນຂົມແຮງ ເພາະວ່າມີເຫັດເຜິ້ງຂົມຫັ້ນຫຼາຍໆ ເຜິ້ງຂາລາຍຫຼາຍແທ້ໆ. ຂ້າງໝໍ້ປະໄວ້ ໝໍ້ຟົດໄດ໋ ໝໍ້ຟົດ ເອົາເຫັດລົງກ່ອນ. ແກງເບິດບາດດຽວແລ້ວນີ້ ບໍ່ໄດ້ໄປຫາເອງດອກພີ່ນ້ອງ ຊື້ເຂົາ ພໍ່ເພິ່ນຊື້ມາແຕ່ນຳເຂົາ ເບິດນີ້ 50 ພັນ. ໂອ້ ເຕັມໝໍ້ເລີຍ. ໃສ່ຜັກນາງເລີດ ປຸງກ່ອນ ຍັງບໍ່ທັນຮອດປຸງຊ້ຳເລີຍ. ອອກເປັນສີເຫຼືອງໆເນາະ ບັດເອົາມາແກງສຸກແລ້ວ ເພາະວ່າເປັນສີເຫຼືອງໆ. ບໍ່ໄດ້ເອົາເຂົ້າມາໃສ່ຊ້ຳເດີ. ເບິ່ງ ແມ່ຊິໄປຫາເອົາເຂົ້າມາໃສ່ກ່ອນ. ເອົາເຂົ້າມາໃສ່ກ່ອນ ເພາະວ່າລືມໃສ່ເຂົ້າ. ຫອມ. ໂອ້ ຄັນເອົາຜັກຂະແຍງໃສ່ນີ້ແຮງຊິຫອມ. ນ້ຳຫຼາຍໂພດຫັ້ນແຫຼະອັນນີ້. ນ້ຳເຫັດອອກ ເພາະວ່າແຫ້ງຫຼາຍ. ຫາກເຫັດເຜິ້ງອັນນີ້ ມັນແຂງ ມັນຍາກເປື່ອຍໄດ໋ ເຫັດເຜິ້ງອັນນີ້. ນີ້ ຫຍ້ຳປຸດໆໆເດ້. ເບິ່ງຊີມກ່ອນ ນົວແລ້ວບໍ່? ຄົນຊີມກ່ອນ. ຫວານ ມີເຫັດຂົມຫຼາຍຢູ່ ແຕ່ກໍວ່າ ອໍ ມັນຫວານ ເພາະວ່າເຫັດອັນນີ້ມັນຫວານແຮງ. ບໍ່ນົວ ຕື່ມອີກກ່ອນ. ຫວານຢູ່ດຸ ຢ້ານ ແມ່ຫັ້ນຢ້ານມັນຂົມແຮງ. ນີ້ມີເຫັດຂົມ ເຫັນບໍ່? ແຊບລະ ລໍອີກກ່ອນຈັກໜ່ອຍ ຈຶ່ງຊິໃສ່ຜັກຂະແຍງ. ຫອມຜັກຂະແຍງລົງ. ເອົາຜັກຂະແຍງລົງແຮງຫອມ. ແລ້ວແລ້ວພີ່ນ້ອງ ແກງເຫັດ ມາ ມາ ກິນເຂົ້າກັບແກງເຫັດນະແມ່ພຸດພີ່ນ້ອງ. ແກງເຫັດເຜິ້ງຂົມເຜິ້ງຫວານ. ຮ້ອນ ຮ້ອນ ລວກປາກລວກຄໍ. ເບິ່ງຊິລອງຊີມໂຕລະອອກ ມັນຂົມນີ້ ຂົມແຮງຢູ່ບໍ່? ບໍ່ຂົມ. ສົງໄສເຫັດເຜິ້ງຫວານນີ້ ມັນຊຶມຊັບເຂົ້ານີ້ ກໍບໍ່ຂົມ. ແຊບໆ ພີ່ນ້ອງ ແຊບ. ແຊບ. ໃສ່ໝາກແຂ້ງແຮງ ເພີ່ມຄວາມແຊບ ເພີ່ມຄວາມແຊບ ເພີ່ມຄວາມນົວ. ຮ້ອນ ຮ້ອນ ພີ່ນ້ອງ. ກິນເຫັດມາ ແກງເຫັດເຜິ້ງ ຍາມຝົນ ຍາມເດືອນທີ 7 ນີ້. ຢູ່ບ້ານຍ່າກໍອອກເຫັດເຜິ້ງ ເຫັດເຜິ້ງ ເຫັດລະໂງກ. ລາວໂທມາໃສ່ມື້ກ່ອນ ວ່າເຫັດເຜິ້ງອອກວ່າຊັ້ນ ພາກັນໄປເກັບກັບຫຼານເພິ່ນ. ໜ້າມັນກໍອອກເປັນແດງໆເນາະ. ບາດເຫັດ ນີ້ເຫັດໂຕນີ້ນີ້ອອກເປັນສີເຫຼືອງໆນີ້ ດອກເຫຼືອງໆ. ນ້ຳກໍເປັນກຶດໆ ຄືເຢນລີ. ໂອ້ຍ ກິນຮ້ອນໆແຮງຄັກ ແຊບຄັກ ກິນຮ້ອນ. ແຊບໆ ພີ່ນ້ອງ ແກງເຫັດ ແຊບຄັກ. ສຳລັບຄລິບນີ້ ແມ່ພຸດກໍຊິຂໍຈົບຄລິບພຽງສ່ຳນີ້ເນາະ ພີ່ນ້ອງເນາະ. ພໍ້ກັນຄລິບໜ້າ ພີ່ນ້ອງ ບາຍບາຍ. ແຊບຫຼາຍ ແກງເຫັດມື້ນີ້ ຄັກຫຼາຍ ຄັກຫຼາຍ.